ສະບາຍດີພີ່ນ້ອງ FC ມື້ນີ້ຊ່າງວິຈິດຊິໄດ້ມາປະກາດມີການປ່ຽນແປງ ໃນວັນມາຄະບູຊາອາທິດແລ້ວ ທີ່ຊ່າງວິຈິດໄດ້ປະກາດວ່າ ໃນງານບຸນຜ້າປ່າສາມັກຄີທີ່ວັດ Forest Lake ເພິ່ນຈະເຮັດຂຶ້ນໃນວັນທີ 14 ເດືອນ March 2026 ທີ່ບົວສະຫວັນ ຊຶ່ງຊ່າງວິຈິດໄດ້ປະກາດວ່າຈະມີການຕັກບາດຢູ່ທີ່ບົວສະຫວັນໃນຕອນເຊົ້ານັ້ນ. ປັດຈຸບັນນີ້ທາງຄະນະກຳມະການ ແລະ ທາງວັດເພິ່ນໄດ້ມີການປ່ຽນແປງພີ່ນ້ອງ. ການຕັກບາດໃນງານຜ້າປ່າສາມັກຄີຂອງວັດ Forest Lake ເພິ່ນຈະເຮັດຢູ່ທີ່ວັດ Forest Lake ເອງ ບໍ່ໄດ້ໄປເຮັດຢູ່ໃນບົວສະຫວັນອີກຕໍ່ໄປ. ສ່ວນການຄົບງັນຕອນແລງ ລາຕີສະໂມສອນຫາລາຍໄດ້ ເພື່ອມາສົມທົບທຶນສ້າງວັດ Forest Lake ເປັນທຶນເປັນຮອນໃນການສ້າງສາວັດວາອາຮາມນັ້ນ ຈະມີເໝືອນເດີມໃນຕອນແລງ ວັນທີ 14 ເດືອນ March 2026. ສ່ວນການຕັກບາດໃນຕອນເຊົ້ານັ້ນ ເພິ່ນຈະຕັກບາດຢູ່ທີ່ວັດ. ເພາະວ່າໃນເບື້ອງຕົ້ນຄິດວ່າທາງກຳມະການ ແລະ ທາງວັດເພິ່ນວ່າຈະໄປຕັກບາດຢູ່ບົວສະຫວັນນັ້ນ ມັນເປັນການທີ່ວ່າທາງຮ້ານເຂົາເຈົ້າເອົາປະມານ 3,000 ໂດລາ ຊຶ່ງມັນເປັນໃນໝົດມື້ວ່າຊັ້ນຊະ ເປັນຈຳນວນເງິນທີ່ສູງພໍສົມຄວນ. ສະນັ້ນ ການຕັກບາດຢູ່ທີ່ວັດ Forest Lake ແຫ່ງນີ້ ໃນມື້ນັ້ນ ກໍຈະເປັນການປະຢັດເງິນທີ່ຫຼວງຫຼາຍ ເງິນຄຳດຳແກ້ວ ທີ່ພີ່ນ້ອງຊາວພຸດເຮົາໄດ້ມາຕັກບາດຢາດນ້ຳ ມາເຮັດບຸນກະຖິນຕ່າງໆນັ້ນ ມັນກໍຈະບໍ່ເສຍຫາຍໄປທາງໃດເນາະພີ່ນ້ອງເນາະ ກໍຈະເຂົ້າມາສ້າງສາວັດວາອາຮາມເຮົານີ້ແຫຼະ. ສະນັ້ນ ຊ່າງວິຈິດຂໍຮຽກຮ້ອງພີ່ນ້ອງຊາວລາວເຮົາ ຊາວພຸດເຮົາທີ່ລັດມິນິໂຊຕາ ຢ່າລືມເດີພີ່ນ້ອງເດີ ຮຽກຮ້ອງມາຍັງສະມາຄົມສະຕຣີລາວຫຼາຍໆສະມາຄົມ ຮຽກຮ້ອງມາຍັງສະມາຄົມທາງດ້ານກິລາຕ່າງໆ ເຊັ່ນ ທາງເທນນິສບໍ ຕີກອຟບໍ ແລະອື່ນໆເນາະ ຂໍໃຫ້ເຂົ້າມາຮ່ວມທຳບຸນທຳທານເດີພີ່ນ້ອງເດີ ໃນວາລະໂອກາດບຸນຜ້າປ່າສາມັກຄີຂອງວັດ Forest Lake ມາຊ່ວຍກັນຄົນລະໄມ້ລະມື ເພື່ອເປັນທຶນຮອນສ້າງສາວັດວາອາຮາມ. ຄືວັດແຫ່ງນີ້ແຫຼະ ຄືພີ່ນ້ອງເຮົາເຫັນຈັ່ງຊີ້ແຫຼະ ຕົວຢ່າງພີ່ນ້ອງ FC ແລ້ວກະການສ້າງສາກະບໍ່ທັນມີຫຍັງຫຼວງຫຼາຍ ແຕ່ລາຍລະອຽດຕ່າງໆ ໃນການເຮັດລາຕີສະໂມສອນໃນມື້ນັ້ນ ຂໍໃຫ້ທາງສະມາຄົມຕ່າງໆເຮົາເນາະ ຜູ້ໃດເພິ່ນຢາກເຂົ້າມາຮ່ວມ ມາເປັນກຳມະການບໍ ຫຼືມາຊ່ວຍເຫື່ອຊ່ວຍແຮງອີ່ຫຍັງຕ່າງໆ ແລະ ອັນນັ້ນອັນນີ້ ຂໍໃຫ້ຕິດຕໍ່ໂດຍກົງມາຍັງທາງຄະນະກຳມະການວັດ ແລະ ທາງຄູບາອາຈານວັດໂດຍສະເພາະໂລດພີ່ນ້ອງ FC. ສ່ວນວ່າປີ້ເຂົ້າບໍ ລາຄາເທົ່າໃດເທົ່າໃດນັ້ນ ກໍຂໍໃຫ້ພີ່ນ້ອງເຮົາຕິດຕໍ່ມາທາງວັດນີ້ ແຕ່ກໍຊິບໍ່ຫຼວງບໍ່ຫຼາຍດອກພີ່ນ້ອງ FC ຕາມເຮົາເຄີຍເຫັນມາ ປະມານລະຫວ່າງ 20 ໂດລາ 25 ດອນບໍ ອີ່ຫຍັງລັກສະນະແບບນີ້ແຫຼະ ຕໍ່ປີ້ໜຶ່ງເນາະ ຕໍ່ຜູ້ໜຶ່ງ. ສ່ວນວົງດົນຕີ ຄິດວ່າອາດຈະເປັນວົງດົນຕີ Lucky Star ພີ່ນ້ອງ ຕາມທີ່ຊ່າງວິຈິດໄດ້ຍິນມາເນາະ. ນີ້ເປັນການທີ່ຊ່າງວິຈິດມາປະກາດເດີພີ່ນ້ອງເດີ ມີການປ່ຽນແປງໃນການຕັກບາດ ຊຶ່ງເຄີຍປະກາດວ່າ ເພິ່ນຈະຕັກບາດຢູ່ທີ່ບົວສະຫວັນໃນຕອນເຊົ້ານັ້ນ, ບັດນີ້ໄດ້ປ່ຽນມາເປັນເພິ່ນຈະຕັກບາດຢູ່ທີ່ວັດ Forest Lake ໃນຕອນເຊົ້າ ແລະ ຕອນແລງຈະມີງານລາຕີສະໂມສອນ ຫາລາຍໄດ້ມາຊ່ວຍວັດວາອາຮາມ ວັດ Forest Lake Minnesota. ຢ່າລືມພີ່ນ້ອງສະມາຄົມຕ່າງໆ ຂໍຮຽກຮ້ອງເນາະ ໃຫ້ເຂົ້າມາຊ່ວຍເຫຼືອ ເປັນເຫື່ອເປັນແຮງ ເປັນຄວາມຄິດຄວາມເຫັນ ຕິດຕໍ່ມາໂດຍກົງທາງຄະນະກຳມະການວັດເພິ່ນ ແລະ ຄູບາອາຈານໂລດພີ່ນ້ອງ. ຢ່າລືມ ຢ່າພາດ ຫາໂອກາດມາທຳບຸນຕັກບາດຕອນເຊົ້າທີ່ວັດ Forest Lake ໃນວາລະໂອກາດບຸນຜ້າປ່າສາມັກຄີ ໃນວັນທີ 14 March 2026. ອີກເທື່ອໜຶ່ງ ຕອນແລງໃນວັນທີ 14 March 2026 ຈະມີງານລາຕີສະໂມສອນ ເພື່ອຫາລາຍໄດ້ມາສົມທົບທຶນສ້າງວັດວາອາຮາມ. ຂໍໃຫ້ພີ່ນ້ອງທຸກໆຄົນອາຍຸໝັ້ນຂວັນຍືນ ແລະ ໂຊກດີໃນວາລະໂອກາດປີນີ້ 2026.